ຂໍ້ທີ 10 ຄົນຜູ້ໜຶ່ງສັງເກດເຫັນຟ້າແມບເຫຼື້ອມພາຍໃນ 3 ວິນາທີ ລາວໄດ້ຍິນສຽງຟ້າຮ້ອງຕາມມາ. ຖາມວ່າ ບ່ອນທີ່ເກີດຟ້າແມບເຫຼື້ອມຢູ່ຫ່າງຈາກລາວໄລຍະເທົ່າໃດ? ສົມມຸດວ່າອຸນຫະພູມຂອງອາກາດເວລານັ້ນ 25 ອົງສາເຊລຊຽສ. ສະນັ້ນ V ເທົ່າກັບ 331 ບວກ 0.6 T. V ຈະເທົ່າກັບ 331 ບວກ 0.6 ດອດ 25. V ເທົ່າກັບ 331 ບວກ 15. V ເທົ່າກັບ 346 ແມັດຕໍ່ວິນາທີ. ສະນັ້ນ S ຈະເທົ່າກັບ V ດອດ T. S ເທົ່າກັບ 346 ຄູນ 3. S ເທົ່າກັບ 1038 ແມັດ, ເຊິ່ງຈະໄດ້ໄລຍະທາງແມ່ນ 1038 ແມັດ.